ະບາຍດີໝູ່ເພື່ອນທຸກຄົນເນາະ, ມື້ນີ້ຈະມາແນະນຳນຳສະເໜີໃນຄລິບວິດີໂອນີ້ ຈະເປັນການສ້າງລາຍງານໃນ Pivot Report. Pivot Report ແມ່ນຫຍັງເນາະ? ເປັນຫຍັງເຮົາຈຶ່ງຈຳເປັນຕ້ອງໃຊ້ Pivot Report ເນາະ? ລາຍລະອຽດກໍຄື ຖ້າທ່ານມີຕາຕະລາງລາຍການຂາຍສິນຄ້າຂອງບໍລິສັດຂອງທ່ານເນາະ, ບໍລິສັດ ກ ຍົກຕົວຢ່າງ ໃນແຕ່ລະມື້ ບໍລິສັດຈະມີການຂາຍສິນຄ້າໃຫ້ລູກຄ້າ ແລ້ວມີການບັນທຶກລົງໃນຕາຕະລາງນີ້ເນາະ. ທ່ານສັງເກດ ມີທ້າວ ກ ຄັ້ງໜຶ່ງ ສອງຄັ້ງ ສາມຄັ້ງ. ບໍລິສັດ ກ ກໍມາຊື້ວັນທີ 11 ນີ້ເນາະ, ມາຊື້ສິນຄ້າຕູ້ເຢັນ ປະເພດຕູ້ເຢັນເນາະ. ແລ້ວໃນມື້ວັນທີ 11 ມື້ດຽວກັນເນາະ ກັບມື້ທີ 12 ບໍລິສັດ ກ ວັນທີ 13 ນີ້ ສາມມື້ນີ້ ບໍລິສັດ ກ ກໍມາຊື້ສິນຄ້າປະເພດແອເຢັນ ເຕົາແກັສ ຈາກບໍລິສັດຂອງພວກເຮົາເນາະ. ຕ້ອງຂໍໂທດນະ ໂຕນີ້ຈະເປັນບໍລິສັດ A ກໍໄດ້ ເພື່ອມັນແຍກງ່າຍນະ ແຍກງ່າຍຈາກໂຕໃນຕາຕະລາງຫັ້ນ. ແລ້ວຖ້າເຮົາຢາກຮູ້ວ່າໃນ 1 ເດືອນ ຫຼືວ່າ 1 ອາທິດນີ້ ມີລູກຄ້າທັງໝົດຈັກຄົນທີ່ມາຊື້ສິນຄ້ານຳບໍລິສັດ ແລະ ໃນທັງໝົດລູກຄ້າແຕ່ລະຄົນນີ້ເນາະ ລວມມາແລ້ວມີໃຜແດ່? ເພາະວ່າມີລູກຄ້າ ຄືຕົວຢ່າງທ້າວ ກ ນີ້ຊື້ສອງສາມເທື່ອຕໍ່ເດືອນ ຫຼືວ່າສີ່ຫ້າເທື່ອຕໍ່ເດືອນເນາະ. ເຮົາຢາກຮູ້ວ່າໃນຖານລູກຄ້າຂໍ້ມູນຂອງບໍລິສັດ A ນີ້ ມີລູກຄ້າຈັກຄົນແທ້ໆເນາະ ມາຊື້ເຄື່ອງນຳບໍລິສັດນີ້ນະ ແລະ ໄດ້ຊື້ໄປແລ້ວທັງໝົດເທົ່າໃດລ້ານກີບ, ຈຳນວນສິນຄ້າຊື້ໄປແລ້ວເທົ່າໃດເນາະ. ທ່ານຈະເຫັນຕົວຢ່າງຂອງ Pivot Report ແບບນີ້ເນາະ. ໂຕນີ້ຈະເປັນລາຍງານຈາກການຂາຍສິນຄ້າຂອງຕາຕະລາງນີ້ເນາະ, ຂອງຕາຕະລາງໂຕນີ້ ຈະເຮັດລາຍງານແບບນີ້ ໃຊ້ເວລາພຽງປະມານ 1 ນາທີໃນການເຮັດລາຍງານໂຕນີ້ເນາະ. ແຕ່ຖ້າທ່ານບໍ່ໃຊ້ເຄື່ອງມືໂຕນີ້ ຄືຍົກຕົວຢ່າງຂ້າພະເຈົ້າ ຕອນຂ້າພະເຈົ້າບໍ່ທັນເປັນນີ້ ມາເຮັດຕາຕະລາງໂຕນີ້ເພື່ອລາຍງານແບບນີ້ນີ້ ໃຊ້ເວລາປະມານ 3 ຫາ 5 ມື້ 3 ຫາ 5 ມື້ ເພື່ອສະຫຼຸບໃຫ້ມັນໄດ້ຕົວເລກຊັດເຈນເນາະ ຊັດເຈນແບບນີ້. ແຕ່ຫຼັງຈາກນຳໃຊ້ເຄື່ອງມືໂຕນີ້ ໃຊ້ເວລາພຽງ 2 ຫຼື 3 ນາທີ ຖືວ່າຫຼຸດລົງຫຼາຍສົມຄວນເນາະ. ທ່ານກໍຈະເຫັນປະໂຫຍດຂອງເຄື່ອງມືໂຕນີ້. ຕໍ່ໄປກໍຈະເປັນລາຍລະອຽດກ່ຽວກັບແຕ່ລະຂັ້ນຕອນໃນການເຮັດລາຍງານແບບນັ້ນ ເຮົາຈະເຮັດແນວໃດເນາະ. ເຮົາເຂົ້າສູ່ການເຮັດຕົວຈິງເລີຍເນາະ. ວິທີກໍຄືໃຫ້ທ່ານທາສີ ນັບຕັ້ງແຕ່ຫ້ອງວັນທີໄປຈົນຮອດຫ້ອງສຸດທ້າຍເນາະ, ໃຫ້ທ່ານກົດຊິບຄ້າງໄວ້ ຊິບຄ້າງໄວ້ເນາະ ແລ້ວມາຕິກໃສ່ຫ້ອງນີ້ ຫ້ອງສຸດທ້າຍນີ້ ທ່ານຈະສັງເກດເຫັນວ່າຂໍ້ມູນທີ່ທ່ານທາສີຄົບຕາມທີ່ຕ້ອງການຫຼືບໍ່. ຫຼັງຈາກຄົບແລ້ວ ໃຫ້ທ່ານເລືອກໄປທີ່ Insert ແລ້ວເລືອກ Pivot Table ຈະເຫັນຂອບທີ່ລາຍໆນີ້ຈະເປັນຂອບຂໍ້ມູນທີ່ເຮົາໄດ້ເລືອກເນາະ ຂອບເຂດຂໍ້ມູນທີ່ເຮົາໄດ້ເລືອກ ເຮົາກົດໂອເຄລົງໄປ. ໂຕນີ້ຈະເປັນໜ້າຕ່າງຂອງ Pivot Report ເນາະ ມັນຈະເປັນແບບນີ້ ກໍຄືຕົວຢ່າງນີ້ເນາະ ເຮົາຢາກໄດ້ຂໍ້ມູນ ອັນທີໜຶ່ງກໍແມ່ນຊື່ຂອງລູກຄ້າເນາະ, ອັນທີສອງກໍແມ່ນຜະລິດຕະພັນທີ່ລູກຄ້າຊື້ມີຫຍັງແດ່, ຂໍ້ມູນທີສາມກໍແມ່ນຈຳນວນຜະລິດຕະພັນທີ່ເຮົາຂາຍໃຫ້ລູກຄ້ານັ້ນ. ແລ້ວຫ້ອງທີສີ່ກໍຄືສິ່ງທີ່ເຮົາຢາກຮູ້ຄືລາຄາເນາະ ລາຄາ. ເຮົາກໍເລືອກຊື່ລູກຄ້າກ່ອນເນາະ ເລືອກປັບ ມັນຈະລົງມາທີ່ຫ້ອງ Row Label ເນາະ. ເຮົາຈະເຫັນເລີຍວ່າ ລູກຄ້າທີ່ມາຊື້ເຄື່ອງນຳບໍລິສັດ A ນີ້ມີທັງໝົດ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ເຈັດຄົນເທົ່ານັ້ນເນາະ. ໃນ 1 ເດືອນນີ້ຊື້ໄປຫຼາຍລາຍການ 30 ກວ່າລາຍການສິນຄ້າໄປເນາະ, ແຕ່ລູກຄ້າຕົວຈິງມີແຕ່ເຈັດຄົນທີ່ມາຊື້ສິນຄ້າ. ອັນນີ້ເຮົາຮູ້ແລ້ວເນາະ ຈຳນວນລູກຄ້າທີ່ມາຊື້ສິນຄ້າ. ບາດນີ້ເຮົາຢາກຮູ້ວ່າຜະລິດຕະພັນທີ່ລູກຄ້າຊື້ມີຫຍັງແດ່ ເຮົາກໍເລືອກໄປທີ່ຜະລິດຕະພັນ ຈະແຍກອອກມາເລີຍເນາະ ວ່າທ້າວ ກ ຊື້ສິນຄ້າຫຍັງແດ່ກັບບໍລິສັດ A ມີຕູ້ຊັກເຄື່ອງ, ເຕົາແກັສ, ແອເຢັນເນາະ. ໂຕນີ້ກໍຈະເປັນລວມ ລາຍການຊື້ຂອງທ້າວ ກ ແຕ່ລະລາຍການຂອງລູກຄ້າແຕ່ລະຄົນຈະມີລວມ. ຖ້າເຮົາບໍ່ຢາກເຮັດ ເຮົາບໍ່ຢາກເຫັນໂຕລວມຍ່ອຍແບບນີ້ ເຮົາກໍສາມາດເອົາອອກໄດ້ ຄືຄລິກຂວາ ຄລິກຂວາໄປທີ່ຕົວຕາລາງ ແລ້ວກໍຕິກຕົວນີ້ອອກ ມັນຈະຫາຍໄປເນາະ. ແຕ່ວ່າເພື່ອໃຫ້ເບິ່ງງ່າຍສະດວກຂຶ້ນ ເຮົາກໍສາມາດຕິກຂຶ້ນເນາະ. ຕົວນີ້ກໍຈະເປັນວິທີການເນາະ. ແລ້ວຂໍ້ມູນທີ່ເຮົາຢາກຮູ້ຕໍ່ໄປກໍຄືຈຳນວນສິນຄ້າທີ່ລູກຄ້າແຕ່ລະຄົນໄດ້ຊື້ເນາະ. ເຮົາກໍຕິກຈຳນວນໄປ ໂປຣແກຣມມັນກໍເລືອກເຂົ້າມາໃສ່ຕົວຫ້ອງ value ຢ່າງໂອໂຕ້ເນາະ. ຖ້າມັນບໍ່ເຂົ້າມາຫ້ອງນີ້ ຍົກຕົວຢ່າງມາເອົາເຂົ້າມາໃສ່ຫ້ອງ row label ມັນຈະເຮັດໃຫ້ຕົວເລກມັນຈະຕ່າງເນາະ ມັນຈະແຍກກຸ່ມຕ່າງ ແລ້ວຈະບໍ່ຖືກເນາະ. ເຮົາກໍຕ້ອງຍ້າຍຕົວນີ້ໄປໃສ່ຫ້ອງ value ຈະໄດ້ຂໍ້ມູນທີ່ຖືກຕ້ອງ. ຕົວຢ່າງວ່າທ້າວ ກ ນີ້ໄດ້ຊື້ສິນຄ້າທັງໝົດສາມປະເພດ ແລ້ວໃນຈຳນວນສິນຄ້າທັງໝົດຫ້າຢ່າງເນາະ ກໍຄືຕູ້ຊັກເຄື່ອງສອງຢ່າງ, ເຕົາແກັສໜຶ່ງ, ແອເຢັນໜຶ່ງ ແອເຢັນສອງ ບວກກັນເປັນຫ້າ. ຂໍ້ມູນທີ່ເຮົາຕ້ອງການຕໍ່ໄປກໍຄືລາຄາສິນຄ້າ. ກໍຕິກໄປທີ່ລາຄາສິນຄ້າ ມັນຈະອອກມາທັນທີເນາະ. ມັນກໍຈະສະຫຼຸບໃຫ້ເຮົາແບບງ່າຍໆເລີຍເນາະ. ຕົວເລກຕົວນີ້ຈະເບິ່ງຍາກໜ້ອຍໜຶ່ງ ກໍທາສີໃສ່ ທາສີໃສ່ ແລ້ວກໍປ່ຽນຮູບແບບຕົວເລກ. ໂອເຄ ໄມ້ຈ້ຳໄມ້ຈຸດໃສ່ເນາະ. ຕົວນີ້ກໍຈະເປັນວິທີການເຮັດລາຍງານໃນ Pivot Report ເນາະ Pivot Report ຈາກການເຮັດແມນນວນ ໃຊ້ເວລາ 4 ຫາ 5 ມື້ເນາະ ມາໃຊ້ Pivot Report ໃຊ້ເວລາພຽງ 1 ຫຼື 2 ນາທີ ວ່າທ່ານເຫັນບໍ່ວ່າມັນຊ່ວຍເຮົາໄດ້ຫຼາຍປານໃດເນາະ. ສ່ວນຫົວຂໍ້ຕົວນີ້ເຮົາກໍປ່ຽນຕາມຫົວຂໍ້ທີ່ເຮົາ ຕົວຢ່າງນີ້ເນາະ ປ່ຽນງ່າຍໆເລີຍເນາະ. ແລ້ວທ່ານກໍສາມາດເຮັດລາຍງານໃຫ້ຫົວໜ້າໄດ້ແລ້ວເນາະ ຫຼັງຈາກທີ່ທ່ານໃຊ້ເຄື່ອງມືຕົວນີ້ ບໍ່ພຽງແຕ່ 2-3 ນາທີ ທ່ານສາມາດເຮັດລາຍງານໃຫ້ຫົວໜ້າ ລາຍງານປະຈຳເດືອນ ປະຈຳອາທິດຂອງທ່ານໄດ້ຢ່າງສະດວກເນາະ. ຕົວນີ້ຈະເປັນການສ້າງລາຍງານໃນ Pivot Report. ຖ້າທ່ານໃດເນາະ ບໍ່ເຂົ້າໃຈຈຸດໃດ ກໍສາມາດຄອມເມັນມາເນາະ ໃນ YouTube Channel ຂອງພວກເຮົາ. ພວກເຮົາຍິນດີຈະແນະນຳ ແລະ ອະທິບາຍເພີ່ມຕື່ມ ຫຼືວ່າແນະນຳ ຢາກຮຽນຮູ້ຟັງຊັນຕົວໃດຂອງໂປຣແກຣມ Excel ຫຼືຢາກຮູ້ອັນໃດຂອງໂປຣແກຣມ Excel ເນາະ ກໍສາມາດຄອມເມັນເຂົ້າມາເນາະ ກົດໄລ ກົດແຊ ກົດຕິດຕາມ Channel ຂອງພວກເຮົາເນາະ. ແລ້ວພວກເຮົາມີຄວາມຍິນດີຈະເຮັດຄລິບວິດີໂອສອນຢ່າງລະອຽດ ນັບແຕ່ຂັ້ນພື້ນຖານ ແຕ່ລະລະອຽດ ແຕ່ລະຂັ້ນຕອນເລີຍເນາະ ແຕ່ລະຂັ້ນຕອນໃຫ້ທ່ານສາມາດຮຽນເອງນະ ແລະ ໃຊ້ຢ່າງເປັນປະໂຫຍດເລີຍເນາະ. ຖ້າບໍ່ເຂົ້າໃຈຕົວໃດກໍບໍ່ຕ້ອງເກງໃຈເນາະ ສາມາດສອບຖາມເຮົາໄດ້ເນາະ. ຕົວນີ້ສາມາດຕິກອອກເພື່ອມັນຂໍ້ມູນຈະງາມຂຶ້ນເນາະ. ສ່ວນຄວາມສາມາດຂອງ Pivot Report ແທ້ ມັນກໍຈະມີຫຼາກຫຼາຍກວ່ານີ້ອີກເນາະ. ທ່ານສາມາດເລືອກປັບຕາມຄວາມຕ້ອງການ ບໍ່ວ່າຈະເປັນປັບຕົວຈຳນວນໄປໃສ່ເທິງບໍ່ ຂໍ້ມູນກໍຈະປ່ຽນໄປເນາະ. ປັບໄປປັບມາຕາມຄວາມຕ້ອງການ ຈົນກວ່າທ່ານໄດ້ຂໍ້ມູນທີ່ທ່ານຕ້ອງການເນາະ. ຢ່າລືມກົດໄລ ກົດແຊ ກົດຕິດຕາມເພຈ YouTube ຂອງພວກເຮົາເນາະ ເພື່ອພວກເຮົາຈະໄດ້ຮັບຂໍ້ມູນດີໆຈາກ Channel E-Learning ເນາະ.